ກອງປະຊຸມທາບທາມບຸກຄະລາກອນຮອບສອງ ຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 29 ເມສາ 2025 ຢູ່ທີ່ຫ້ອງປະຊຸມສູນພັດທະນາຄູ, ໂດຍໃຫ້ກຽດເຂົ້າຮ່ວມເປັນປະທານກອງປະຊຸມ ຂອງສະຫາຍ ຄຳແຫວນ ປັນຍານຸວົງ ຄະນະປະຈຳພັກແຂວງ, ຮອງເຈົ້າແຂວງບໍລິຄຳໄຊ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ສະຫາຍ ລົມ ແພງສຸກ ກຳມະການພັກແຂວງ, ເລຂາຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງ, ມີຄະນະຕິດຕາມຊຸກຍູ້ການດຳເນີນກອງປະຊຸມໃຫຍ່ຂັ້ນແຂວງ, ຄະນະພັກຮາກຖານ, ເລຂາໜ່ວຍພັກ ຕະຫຼອດຮອດສະມາຊິກພັກພາຍໃນຮາກຖານຂອງຕົນເຂົ້າຮ່ວມ. ເນື່ອງຈາກວ່າການດຳເນີນກອງປະຊຸມໃຫຍ່ສຳຄັນຂອງພັກແມ່ນຕ້ອງໄດ້ໃຊ້ເວລາ 5 ປີໄດ້ດຳເນີນກອງປະຊຸມໃຫຍ່ຂອງຕົນໜຶ່ງຄັ້ງ. ໂອກາດດັ່ງກ່າວ, ສະຫາຍ ຄຳແຫວນ ປັນຍານຸວົງ ຍັງໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນໃນການກະກຽມ ແລະ ດຳເນີນກອງປະຊຸມໃຫຍ່ສຳຄັນທີ່ມີຄວາມໝາຍຄວາມສຳຄັນດັ່ງກ່າວ ໃຫ້ກັບບັນດາຜູ້ເຂົ້າຮ່ວມໄດ້ຮັບຊາບ, ເປັນຕົ້ນແມ່ນ ການປັບປຸງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ຖືກຕ້ອງຕາມກົດລະບຽບຂອງພັກ, ເປັນບ້ານດຳເນີນຊີວິດການເມືອງໃນທົ່ວອົງຄະນະພັກ, ແນໃສ່ຍົກສູງຄວາມສາມາດນຳພາຂອງພັກ ນັບແຕ່ຂັ້ນຮາກຖານຂຶ້ນມາ ໃຫ້ສົມຄູ່ກັບການເລັ່ງທວງຂອງໜ້າທີ່ການເມືອງໃນໄລຍະໃໝ່. ຮັບປະກັນການຄົ້ນຄວ້າເລືອກເຟ້ນບຸກຄະລາກອນປະກອບເຂົ້າໃນຄະນະພັກແຕ່ລະຂັ້ນໃຫ້ຖືກຕ້ອງຄົບຖ້ວນຕາມມາດຕະຖານເງື່ອນໄຂທີ່ໄດ້ກຳນົດໄວ້ ເພື່ອເປັນຫຼັກແຫຼ່ງນຳພາຕະຫຼອດສະໄໝຂອງທຸກອົງຄະນະພັກ. ນອກຈາກນີ້ກໍເປັນການຕີລາຄາຮອບດ້ານຕໍ່ກັບການນຳພາຊີ້ນຳຂອງຄະນະພັກຮາກຖານ, ເລຂາໜ່ວຍພັກໃນແຕ່ລະຂັ້ນ ເພື່ອສືບຕໍ່ເພີ່ມທະວີຄວາມສາມັກຄີ, ຍົກສູງຄວາມສາມາດນຳພາ ແລະ ກຳລັງແຮງສູ້ຮົບຂອງການຈັດຕັ້ງພັກ, ເສີມຂະຫຍາຍປະຊາທິປະໄຕ, ເຊີດຊູສະຕິປັນຍາ, ຄວາມຮັບຜິດຊອບຂອງຄະນະພັກແຕ່ລະຂັ້ນ, ແຕ່ລະບັນດາອົງການຈັດຕັ້ງໃນລະບົບການເມືອງ ແລະ ການກຳນົດທິດທາງຄາດໝາຍສູ້ຊົນໃນແຕ່ລະດ້ານ, ແຜນພັດທະນາເສດຖະກິດສັງຄົມ 5 ປີຕໍ່ໜ້າຂອງຄະນະພັກຂັ້ນຕົ້ນ ໃຫ້ສອດຄ່ອງກັບຄວາມເປັນຈິງ, ພາວະວິໄສຮອບດ້ານ ແລະ ສາມາດຈັດຕັ້ງປະຕິບັດໄດ້. ພ້ອມກັນນີ້, ກອງປະຊຸມຍັງໄດ້ດຳເນີນການປ່ອນບັດທາບທາມບຸກຄະລາກອນຮອບທີສອງ ເພື່ອຄັດເລືອກເອົາບຸກຄະລາກອນທີ່ມີມາດຕະຖານເງື່ອນໄຂຕາມທີ່ໄດ້ກຳນົດໄວ້ ເພື່ອປະກອບເຂົ້າໃນຄະນະພັກຮາກຖານ, ເລຂາໜ່ວຍພັກ, ເຊິ່ງກໍຄືການຈັດຕັ້ງແຕ່ລະຂັ້ນໃນລະບົບການເມືອງ ເພື່ອບຸກທະລຸ, ສ້າງການຫັນປ່ຽນວຽກງານໃນຕໍ່ໜ້າຢ່າງແຂງແຮງ ແລະ ເລິກເຊິ່ງ, ແນໃສ່ເຮັດໃຫ້ວຽກງານຂອງຂະແໜງການທ້ອງຖິ່ນໃນແຕ່ລະຂັ້ນສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຢ່າງມີປະສິດທິຜົນຕາມທິດທາງແຜນການທີ່ວາງໄວ້ໃນໄລຍະໃໝ່.